ອ້າວ ກຽມເຫັດແດງພີ່ນ້ອງ ໄດ້ເມນູແກງໜໍ່ຂົມນີ້ ໃສ່ເຂົ້າເບືອລົງໄປ ເຂົ້າເບືອຍານາງລົງໄປຮຽບຮ້ອຍ ໂຄນ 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 ນີ້ຕັ້ງສູດໃສ່ຍານາງເຂົ້າເບືອ. ອ້າວ ເຄື່ອງປຸງລົງໄປ ແປ້ງນົວ ປາແດກໃສ່ໄປຮຽບຮ້ອຍແລ້ວນະ ຕື່ມອີກໜ້ອຍໜຶ່ງ ມັນຈັ່ງແຊບ ໃສ່ຫຼາຍແຊບຫຼາຍ ແປ້ງນົວ ຄັນບໍ່ໃສ່ມັນບໍ່ແຊບ ຂາດບໍ່ໄດ້ເດ້ນະ ກ່ອນຊິແຊບກໍຍ້ອນອັນນັ້ນໄດ໋ນະ. ເອົາ ບາດນີ້ເອົາບັກເອືອດລົງໄປເນາະ ຫຼືວ່າບັກພິກ ພິກຈີ່ ພິກຈິນດາ ໃສ່ລົງໄປ ບໍ່ຕຳໃສ່ເປັນໜ່ວຍ ຈີ່ໃຫ້ມັນຫອມ ຂະແຍງລົງໄປ ໂຄນ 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 ໂອ້ ໜ້າຕາເປັນຕາກິນ ຫອມທະລຸຈອງມາແລ້ວ ຫອມບັກຂະແຍງ. ເອົາ ໂຊ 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 ວ້າວ ສຸດຍອດ ສຸດຍອດສີມືເຊຟແກງໜໍ່. ເອົາ ຕັກບາດ ຕັກໃສ່ຖ້ວຍ ກຽມເສີບ. ໂອ້ ໜ້າຕາອາຫານທຳມະດາ. ເອົາ ມາກິນນຳກັນບາດ ມາເດີ ມາເດີ ຄວາມແຊບບໍ່ໃຫ້ເວົ້າ. ພຸ້ນ ຜັກກັບຜັກຂະແຍງກະສາໜຶ່ງ ສ່ຳຊິກິນມື້ນີ້ ນຳຕົວໆ ເອີຍ ແຊບເດີ. ແກງໜໍ່ຂົມສູດນີ້ແຊບແນ່ນອນ ແກງນ້ຳຂຸ້ນ ບໍ່ແມ່ນແກງນ້ຳໃສ. ອົງປະກອບຈະໜ້ອຍ ແຕ່ຄວາມແຊບມັນທຳມະດາ ຍົກໂປ້ໃຫ້ເລີຍ. ມາເດີ ໃຜມັກ ໃຜຢາກກິນມາກິນນຳເດີ ກິນຄົນດຽວຄືເກົ່ານີ້ແຫຼະ. ກິນຜູ້ດຽວ ແຊບຜູ້ດຽວ ແຕ່ງຜູ້ດຽວ ສຸດສ່ຳນັ້ນແລ້ວ.